າຍດີພີ່ນ້ອງ ສະບາຍດີ ສະບາຍດີອີກມື້ນີ້. ເຮັດຫຍັງ ເຮັດຫຍັງ? ຂົ້ວພິກຕຳແຈ່ວ. ຊິຂົ້ວພິກຕຳແຈ່ວ. ຊິຂົ້ວພິກພີ່ນ້ອງ ຂົ້ວພິກຕຳແຈ່ວ ຊິກິນກັບໜຶ້ງປາພີ່ນ້ອງເອີຍ. ນີ້ ເອົາພິກເຮົາ ເຮົາຂົ້ວພິກ ນີ້ໜຶ້ງປາເຮົານີ້ ໜຶ້ງ ໄຂ່ບໍ່ ເຮົາມາໄຂ່ບໍ່ນີ້ ທີ່ເອົາມີດມາຂວມເບິ່ງ. ໜຶ້ງປາພີ່ນ້ອງ ໄຂ່ຕະຂາມເນາະ ລະວັງນ້ຳຮ້ອນເດ້. ໜຶ້ງປາເຮົາ ດຽວເຮົາໜຶ້ງແລ້ວແຫຼະ ເຮົາໜຶ້ງແລ້ວລະ. ໜຶ້ງປາຫຍັງກໍຄືປາຫຍັງ ປາທູ ປາສະບະຕິ ແມ່ນບໍ່ ປາສະບະ. ຈັກ ປາທະເລ ອາຫານທະເລພີ່ນ້ອງເອີຍ ມື້ນີ້ໜຶ້ງອາຫານທະເລ ໜຶ້ງປາທະເລແໝ ເອົາລົງ. ຍາມຄ່ຳໆແລງໆ ກໍຈະຄິດໄດ້ພີ່ນ້ອງເອີຍ ເອົາ ບໍ່ມີຫຍັງຫຼາຍ ເຮັດແຕ່ກິນ ຄືເກົ່າພີ່ນ້ອງ ຄືເກົ່າ. ຄ່ຳໆມາ ໃສ່ລະຄົກເດ້ ເອົາຄົກໂຕໃດ ມັນເປື້ອນຕິຄົກໂຕນັ້ນ ໂຕນີ້ເດ້ ໂຕນີ້ກໍໄດ້ ໂຕນີ້ກໍໄດ້ ເອົາ ຕຳ ຕຳ ຕຳ. ຄ່ຳມາກໍເຮັດກິນເຮັດຢາກພີ່ນ້ອງເອີຍ. ຕອນຕຳແຈ່ວພີ່ນ້ອງ ຕຳແຈ່ວກິນກັບໜຶ້ງປາ ໃສ່ປາແດກ ໃສ່ຫຼາຍໆ ປາແດກເຄັມໄດ້ຈັກໜ້ອຍນະ. ຊີ້ແຫຼະພີ່ນ້ອງເອີຍ ງ່າຍເຮົານະ ກິນຕາມມີຕາມເກີດນີ້ແຫຼະ. ພີ່ນ້ອງເອີຍ ແຈ່ວເຮົາກໍໄດ້ງ່າຍ ແຈ່ວເຮົາກໍໄດ້ໜຽວໆ ແຈ່ວທີ່ໜຽວດອກແຈ່ວ ຕາມສະໄຕ ສປປ ລາວ ຕາມສະໄຕເຮົານີ້ພີ່ນ້ອງ ບ້ານນອກບ້ານນາເດ້ ກິນງ່າຍໆ ຕາມມີຕາມເກີດນີ້ແຫຼະ ເຫັນວ່າກໍໄດ້. ເອົາ ເບິ່ງໜຶ້ງປາເຮົາກ່ອນພີ່ນ້ອງ ສຸກແລ້ວບໍ່? ຄືຊິສຸກແລ້ວພີ່ນ້ອງເອີຍ ເບິ່ງກ່ອນ ເບິ່ງປາກ່ອນ ຜັກຊິເປື່ອຍບໍ່ລະ ຜັກນີ້ ຜັກສຸກແລ້ວ ຜັກນະ. ປົງກັນເລີຍພີ່ນ້ອງ ປົງກັນເລີຍບາດນີ້ ປົງກ່ອນ ອຶບ ເອົາຜັກອອກກ່ອນພີ່ນ້ອງ. ໂອ້ຍ ບ່ວງກໍບໍ່ມີ. ໂອ້ ສີໄຄ ໃບສີໄຄໂຕນີ້ ເອົາໃສ່ເພື່ອໃຫ້ມັນຫອມ. ຕົວປາຈົນເປື່ອຍເບິດລະພີ່ນ້ອງເອີຍ. ດົນໂພດ ໜຶ້ງດົນໂພດ. ປາກະເປື່ອຍເບິດ ພີ່ນ້ອງເອີຍ. ໜຶ້ງເຫິງໂພດພີ່ນ້ອງ ມັນເລະເບິດປາກະ. ເບິ່ງ ຊີມກ່ອນ ລົດຊາດຊິເປັນຈັ່ງໃດ. ແຊບ ຍັງ 40 ປາຍໜຶ່ງ ເອົາມາຖ່າຍ ຮຽບຮ້ອຍພີ່ນ້ອງ ຮຽບຮ້ອຍ. ນາງ ໂທລະສັບນີ້ ນາງ ຕົວນາງ ໂທລະສັບແມ່ ໜຶ້ງປາພີ່ນ້ອງ ໜຶ້ງປາ ລວກຜັກ ແຈ່ວ ບໍ່ມີຫຍັງຫຼາຍດອກມື້ນີ້ ກິນງ່າຍໆ ກິນມື້ນີ້. ເດີພີ່ນ້ອງເດີ ກິນເຂົ້ານຳກັນເດີ. ກ່ອນຊິໄປຮັບຊົມກໍຢ່າລືມກົດໄລກົດແຊເດີພີ່ນ້ອງ ກົດຕິດຕາມໃຫ້ພ້ອມ. ຄລິບຈັກຊິເປັນຕາເບິ່ງກໍອົດເບິ່ງແດ່ເຮີ້ຍ ອົດເບິ່ງ ອົດເບິ່ງໃຫ້ເດີພີ່ນ້ອງເດີ. ເຫັນບໍ່ ເຫັນບໍ່ກໍໄດ້. ໃຈນາງແຊບຢູ່ບໍ່? ເອົ້າ ວ່າອີນາງໂປດ ຂອງໂປດງາມ ຂອງແມ່ຍ່າເດ້ ແຕ່ຕ້ອງກິນກັບເຂົ້າເດ້ ຂ້ອຍກໍເຄີຍກິນກັບເຂົ້າ. ລວກຜັກ ພີ່ນ້ອງເອີຍ ກັບໜຶ້ງປາ ໜຶ້ງປາຫຍັງ ເຂົາເຈົ້າເອີ້ນປາຫຍັງ? ສະບະ ປາສະບະບໍ? ແຊບເດີ ແປ້ງນົວ ຜັກຂົມກໍມີຢູ່ລຸ່ມ. ຊິມື້ຖ້າເປົ່າໄດ້ນີ້ ມັນຂ້ອຍໄດ້. ຊິມເບິ່ງ. ມັນຊິມື້ຂ້ອຍນະ. ເປັນຕາເປັດນີ້. ສົມຜັກ ເອົາສົມຜັກກ່ອນ. ມັນບູດແລ້ວບໍ່ ສົມຜັກນະ? ຝາກກົດຕິດຕາມແດ່ແມ່ນາງ. ເວົ້າບໍ່ໄດ້. ຝາກກົດຕິດຕາມເດີພີ່ນ້ອງເດີ. ພໍໄດ້ເປັນກຳລັງໃຈເຮັດຄລິບຕໍ່ໄປນີ້ແຫຼະ. ບັກມ່ວງໃຫຍ່ເດີ. ເຈົ້າຂໍມາໃສ່ຈົວ ກະຕິກເທົ່າໃດ? ກະຕິກ ໄປແລ້ວບໍ່ຈັກມັນ. ເອີ ມາໃຫ້ບໍ່? ພິກແບບຊິໄປລັກເຂົ້າມາ. ຂ້ອຍໄປຫາໄກ່. ບໍ່ເຫັນ. ໄກ່ບໍ່ເຫັນ. ບໍ່ເຫັນ ບໍ່ ເຫັນ ແລ້ວກໍເຫັນບັກມ່ວງ. ບໍ່ທ້ວງ. ບໍ່ໄດ້ທ້ວງ. ເຈົ້າບອກແລ້ວກໍແລ້ວ ເຈົ້າບໍ່ຕ້ອງເລົ່າດອກ ເຮົາບໍ່ຢາກຮູ້ແລ້ວ. ເຂົາໄປຫາໄກ່ ແລ້ວກໍເຫັນ ແລ້ວກໍບໍ່ເຫັນໄກ່ ແລ້ວກໍກັບມາເຮືອນ. ຂ້ອຍກັບມາແລ້ວ ເອີ ເນາະ ເຂົາບໍ່ເອົາດອກ ວ່າຂ້ອຍມີຫຼາຍຢູ່ ເຂົາເອົາໃຫ້. ມີຫຼາຍຢູ່ວ່າ ມາແຕ່ໂຮງຮຽນວ່າ ມ່ວງດິບ. ໜຶ້ງເຫິງແຊບຢູ່ນະເນາະ ໜຶ້ງແຕ່ເວັນບໍ່ ຫາກະປົງໄວ້. ເອົາເບິ່ງ ບັກແມ່ມັນນອນທີ່ເຫັນ ອັນແມ່ຂີ່ລົດອອກໄປນອກ. ອອກໄປຜູ້ໃດ? ອອກໄປທາງໄທ ຄ່ຳໆນີ້ແຫຼະ. ມາຕິ? ເຮົາອອກໄປແລ້ວ. ເອີ ຕອນກໍມາດອກ ມຶງໄປຢູ່ເຮືອນ. ແລ້ວກໍແອມ ລອງບໍ່ມີເພິ່ນຕຽມລົດຢູ່. ເອີ ວ່າມີແຕ່ຜູ້ ໝູມັນ 100 ໂລແລ້ວບໍ່? ໝາກກະຈຽບກໍມີເດີພີ່ນ້ອງເອີຍ ໝາກກະຈຽບ ກະຈຽບແກ່ ກິນບໍ່ໄດ້ ແກ່ໂພດນະ ຈະວ່າມັນອ່ອນ. ອ້າວ ກໍຂຽວນະ. ມັນອ່ອນ ຂໍ້ດຽວ ໂອ້ ຂໍ້ດຽວມັນແກ່. ໂອ້ ຍັງເປັນສີຂຽວເລີຍ ສີຂາວ. ໂອ້ ສອງໝາກນະ ພໍ່ໝາກຢູ່ໝ່ອງໃດ? ກາກຫຼາຍເວີຍ ປາທະເລກໍມີກາກພີ່ນ້ອງເອີຍ. ເອີ ແບບນີ້ ເຂົາບໍ່ໃຊ້ໄຟ ນີ້ອາຫານນີ້ແຫຼະ ນີ້ ເຂົາມາຕາຍແຕ່ຊາຍ ມີໝາກໄປຕະຫຼາດ ຍັງມີຊາຍແບບນີ້. ຫຼອກໄຟຕາຍຕິ? ເຂົາຕ້ອງບໍ່ໃຊ້. ເຂົາບໍ່ໃຫ້ຂາຍເດັກບໍ່? ເຂົາປ່ຽນໂຊນໃຕ້ນະ ສຸດເລັ່ງເລີຍພຸ້ນ ຈົນເທິງປ້ຳນ້ຳມັນນັ້ນ ເພັດມະນີພຸ້ນ ຈັ່ງເປີດ. ເຂົາບໍ່ມີເງິນຈ່າຍຄ່າໄຟບໍ່ຈັກ. ແຕ່ກີ້ເຂົາບໍ່ໄດ້ເປີດນະ ບ່ອນຂຶ້ນຕະຫຼາດເຂົາໄມ່ໃຊ່ຫະ ເຂົາມອດທາງເຮົາ ເຂົາເປີດນະ. ທ່ານຜູ້ຊົມເຫັນແລ້ວເດ້ ທ່ານຜູ້ຊົມເຫັນແລ້ວເດ້. ໂອ້ ເຈັບແຂນ. ອີ່ມແລ້ວ ອີ່ມແລ້ວພີ່ນ້ອງ ອີ່ມແລ້ວ. ສ່ຳເດີພີ່ນ້ອງເດີ ໄວ້ຄລິບໜ້າພໍ້ກັນໃໝ່.